ານຜູ້ຊົມ, ມີຄວາມມັກເປັນແຮງບັນດານໃຈ, ນຳໄປສ້າງເປັນເປົ້າໝາຍສູ່ຄວາມສຳເລັດ, ເຮັດໃຫ້ຊີວິດຄອບຄົວນັບມື້ນັບດີຂຶ້ນເລື້ອຍໆ. ປີໜຶ່ງສາມາດສ້າງລາຍຮັບໄດ້ບໍ່ຕ່ຳກວ່າ 300 ລ້ານກີບ. ທ່ານ ຄູນ ແກ້ວບັນດິດ ເຈົ້າຂອງ KK ຟາມ ບ້ານນາທາມ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ບອກວ່າ ມາຮອດປັດຈຸບັນ ຟາມລ້ຽງສັດຂອງຕົນແມ່ນມີການຂະຫຍາຍຕົວ, ມີໂຮງລ້ຽງສັດສີ່ຫຼັງໃຫຍ່, ໜຶ່ງຫຼັງມີແປດຄອກ, ມີ 19 ອ່າງອະນຸບານ, ມີໜອງປາສີ່ໜອງ ຢູ່ໃນເນື້ອທີ່ 5 ເຮັກຕາ. ໃນນັ້ນ 3 ເຮັກຕາແມ່ນສ້າງຟາມ, 2 ເຮັກຕາແບ່ງໃຫ້ເຊົ່າທຳການຜະລິດ. ແຕ່ກ່ອນກໍເຮັດຮ້ານອາຫານເທກບາຢູ່ໃນວຽງໄດ້ 5 ປີ ແລ້ວກໍມາຫັນເຫມາເຮັດຟາມ ຍ້ອນໃຈມັກລ້ຽງ. ເລີ່ມແລກກໍລ້ຽງໄກ່ຕີ ລ້ຽງໝາ ແລ້ວກໍເລີ່ມ CP ຊວນມາເຮັດໄດ້ 2 ປີແລກ, 2 ປີແລກເຮັດກັບ CP ກໍບໍ່ໄປບໍ່ມາທາງໃດ ກໍເລີຍເຊົາ, ເຊົາແລ້ວກໍມາເຮັດທຸລະກິດສ່ວນຕົວຂອງຕົວເອງໄດ້ ກໍເຮັດຟາມນີ້ໄດ້ປະມານ 2 ປີ. ເລີ່ມແລກກໍຈຸດໜັກແມ່ນຟາມໄກ່ຕີກັບໝາ ມາແລ້ວຫຼັງຈາກນັ້ນລູກຄ້າມາແລ້ວກໍຖາມແນວນັ້ນຖາມແນວນີ້ ຫຼາຍແນວກໍດຶງມາຕາມໃຈລູກຄ້າ ແລ້ວມີ ເອົາໄປເອົາມາແລ້ວມີ 13 14 ສັດແລ້ວດຽວນີ້ນະ. ມີເລີ່ມແຕ່ມີໝາ ມີກະຕ່າຍ ມີໄກ່ງວງ ໄກ່ຕອກ ໄກ່ຕີ ໄກ່ສວຍງາມ ໄກ່ຟ້າ ແລ້ວກໍນົກຍູງ. ປາເຮົາກໍເປີດສິດທຸກເສົາທຸກທິດ. ມີໜອງປານຳ ໜອງປາສີ່ໜອງ ປາສີ່ໜອງ. ມັນປາລວມນະ ປາໃຫຍ່ກວ່າໝູ່ເລີຍເປັນປາບຶກ ປາລວມເລີຍເປັນປານິນ ປາປາກ ປາທຸກຢ່າງ ຢ່າງປາ. ຢູ່ໃນເນື້ອທີ່ຫຼາຍປານໃດ? ໃນເນື້ອທີ່ຢູ່ນີ້ມັນລວມກັນເບິດ ມັນເປັນດິນຕອນດຽວ ແມ່ນ 5 ເຮັກຕາ ແລ້ວມາແບ່ງເຮັດຟາມນີ້ 3 ເຮັກຕາ. ການລ້ຽງກໍໂດຍປະສົບການຂອງເຮົາມາ ກໍໄດ້ມາຈາກຫຼາຍໆຟາມ ກໍຮູ້ສຶກວ່າບໍ່ມີບັນຫາຫຍັງ ເຮົາກໍລ້ຽງໄປເລື້ອຍໆ ແລ້ວກໍລົ້ມຕາຍແບບເປັນທີມເປັນຝູງ ຄັນບໍ່ມີເວີຍ ແຕ່ຫາກມີແຕ່ຕອນລ້ຽງກັບ CP ຕາຍ ໂອ້ ຕາຍເປັນເຄິ່ງຟາມ ຕາຍເທື່ອລະ 3000 ໂຕ 4000 ໂຕ. ຕອນນັ້ນລ້ຽງເທື່ອລະຊຸດລະ 14 15 ພັນໂຕ ລ້ຽງ ແລ້ວໂຕນັ້ນລະມັນບໍ່ໄດ້ກຳໄລ ກໍເລີຍເຮັດໃຫ້ອ່ອນໃຈ ອ່ອນໃຈກໍເລີຍຫັນມາເປີດເປັນຂອງຕົວເອງ. ທ່ານເຈົ້າຂອງຟາມບອກໃຫ້ຮູ້ຕື່ມວ່າ ເບື້ອງຕົ້ນກໍລ້ຽງພຽງໄວ້ເບິ່ງດ້ວຍຄວາມມັກ ແລະ ມີການເພາະພັນຂະຫຍາຍໄປເລື້ອຍໆ ຈຶ່ງໄດ້ລົງທຶນສ້າງເປັນຟາມດ້ວຍເງິນລົງທຶນເຖິງ 1 ຕື້ກວ່າກີບ. ຈາກນັ້ນຈຶ່ງຕັດສິນໃຈດຳເນີນທຸລະກິດຢ່າງເຕັມຕົວ ໂດຍເລີ່ມມາແຕ່ປີ 2014 ມາຮອດປັດຈຸບັນນີ້ ມີສັດລ້ຽງຫຼາຍກວ່າ 13 ຊະນິດ. ໃນນັ້ນມີໝາ, ກະຕ່າຍ, ໄກ່ງວງ, ໄກ່ຕີ, ໄກ່ສວຍງາມ, ໄກ່ຟ້າ, ນົກຍູງ, ເປັດ, ຫ່ານ, ປາ ແລະ ອື່ນໆ, ເຊິ່ງລ້ຽງດ້ວຍປະສົບການຂອງຕົນເອງທີ່ໄດ້ຮຽນຮູ້ ແລະ ໄປຖອດຖອນບົດຮຽນຫຼາຍສະຖານທີ່, ເຮັດໃຫ້ເປັນຂໍ້ສະດວກ, ບໍ່ສ້າງຄວາມຫຍຸ້ງຍາກ ຫຼື ມີພະຍາດລົ້ມຕາຍ. ສຳລັບລາຄາຈຳໜ່າຍໄກ່ງວງແມ່ນກິໂລລະ 60 ພັນ, ເປັດ 30 ພັນ, ກະຕ່າຍ 50 ພັນ, ໄກ່ຕີ 40 ພັນກີບ, ໂດຍຈະມີລູກຄ້າມາຮັບຊື້ກັບທີ່. ໃນເດືອນໜຶ່ງສາມາດເພາະພັນໄດ້ຫຼາຍກວ່າ 100 ໂຕ. ເວົ້າສະເພາະເປັດ, ໄກ່ ເຊິ່ງມີພໍ່ແມ່ພັນບໍ່ຕ່ຳກວ່າ 300 ໂຕ ແລະ ມີແຮງງານລ້ຽງສາມຄົນ. ສ່ວນການລ້ຽງແມ່ນຈະຊື້ຫົວອາຫານມາປະສົມກັບສາລີ ແລະ ຈະບົວລະບັດຮັກສາແບບເອົາໃຈໃສ່ ດ້ວຍການສັກຢາປ້ອງກັນເປັນປະຈຳ, ທັງອະນາໄມໃຫ້ສະອາດຢູ່ເລື້ອຍ ໆ. ແລ້ວແຕ່ລະເດືອນ, ເດືອນບໍ່ມີເທດສະການນີ້ກໍປະມານ 10 ປາຍລ້ານ, ເດືອນມີເທດສະການກໍ 20 30 ມັນກຳນົດບໍ່ໄດ້, ກຳນົດບໍ່ໄດ້. ມີບຸນມີສິນຫຼາຍກໍໄດ້ຂາຍຫຼາຍ, ບໍ່ມີບຸນມີສິນແລ້ວກໍອັນນັ້ນ ແລ້ວກໍໃຈມັກ ໜຶ່ງຕ້ອງແມ່ນໃຈມັກແຫຼະ, ໃຈມັກແລ້ວຈັ່ງໄດ້ເລີຍ. ຄືຂ້ອຍກໍບໍ່ໄດ້ຮຽນຫຍັງມາເດ້, ກໍມັກຊື່ໆ, ລ້ຽງສັດຊື່ໆ ແລ້ວກໍສຶກສາ ແລ້ວກໍມີໝູ່ກະເສດຫຼາຍໆຄົນກໍໄປຖາມຂໍ້ມູນນຳເຂົາເຈົ້າ ແລ້ວກໍເອົາມາລວມກັນ, ເອົາມາລວມກັນກໍມາເຮັດເປັນຟາມນີ້. ກໍໂຊກດີແຕ່ເຮັດມາກໍຍັງບໍ່ມີບັນຫາເລື່ອງການຕາຍແບບຍົກຄົວອີ່ຫຍັງນະ, ມັນກໍບໍ່ມີໂຕນັ້ນ, ກໍຖືວ່າໂຊກດີ ເພາະວ່າເຮົາກໍຄຸມຢາເດ້, ຢາກໍເຮົາກໍຄຸມເຂັ້ມເດ້, ທຸກໆ 3 ເດືອນຕ້ອງໄດ້ລົງວັກຊີນສັກປີກ. ຄັນຢາກເຂົ້າມາຊື້ ເຮົາກໍເປີດທຸກວັນ 7 ໂມງເຊົ້າຫາ 7 ໂມງແລງພຸ້ນແຫຼະ. ຫຼືວ່າມີວຽກດ່ວນ ຫຼືມີວຽກສຸກເສີນ ໂທຫາກັນໄດ້ຕາມເບີໂທ 54049 ຕາມເບີໂທ. ເຮົາກໍມີພະນັກງານໄຂໃຫ້ ເປີດໃຫ້ຕະຫຼອດ. ທ່ານຜູ້ຊົມ, ການສ້າງຢູ່ທຳກິນ, ສ້າງອາຊີບແບບນີ້ ເພິ່ນບອກໃຫ້ຮູ້ວ່າ ສິ່ງຫຼັກໆ ແມ່ນຕ້ອງມີຄວາມມັກ, ມີຄວາມດຸໝັ່ນ, ເອົາໃຈໃສ່ບົວລະບັດຮັກສາ ແລະ ຊອກຮູ້ຫາປະສົບການ, ສຶກສາໃຫ້ຫຼາຍ ເພື່ອຊອກຫາຂໍ້ມູນໃນການລ້ຽງ, ການຮັກສາ, ການຂະຫຍາຍພັນສັດ ແລະ ສຶກສາເຖິງຕະຫຼາດການຈຳໜ່າຍ ເພື່ອເຮັດໃຫ້ອາຊີບມີການເຕີບໃຫຍ່, ສາມາດສ້າງລາຍຮັບທີ່ດີ, ເຮັດໃຫ້ຊີວິດຄອບຄົວກ້າວສູ່ຄວາມຮັ່ງມີ, ຫຼຸດພົ້ນໄດ້ຈາກຄວາມທຸກຍາກໂດຍຂາດໂຕ.